ອ້າວ ສະບາຍດີພີ່ນ້ອງເດີ ມື້ນີ້ເຮົາຊິໄປເຮັດຄລິບວ່າຊື້ເຄື່ອງຢູ່ຣັດເຊຍພີ່ນ້ອງເອີຍ. ຕອນນີ້ເຮົາມີເງິນຢູ່ 1500 ຮູເບິນ ເພາະວ່າເຮົາຊິໄປຊື້ເຄື່ອງໃຊ້ພີ່ນ້ອງເອີຍ. ວ່າມື້ກ່ອນເຮົາໄປຊື້ອັນແນວກິນແລ້ວເນາະພີ່ນ້ອງເນາະ ໄປຊື້ປາຊື້ແນວກິນຫັ້ນ ວ່າມັນກໍໄດ້ຫຼາຍພີ່ນ້ອງ ແຕ່ຫາກເຮົາຊິໄປຊື້ເຄື່ອງໃຊ້ເດີ ແຕ່ເຄື່ອງໃຊ້ຢູ່ຣັດເຊຍຫັ້ນ ຢາກແພງເດ້ພີ່ນ້ອງ. ເຮົາຊິໄປເບິ່ງເດີວ່າຊິໄດ້ເທົ່າໃດ. ນີ້ເຮົາມີເງິນ 1500 ຮູເບິນ ເງິນສົດເລີຍພີ່ນ້ອງ ລະຖືກເປັນເງິນໄທຢູ່ປະມານ 658 ບາດ. ເຮົາໄປເຂົ້າເບິ່ງອິນເຕີເນັດມື້ກີ້ນີ້ວ່າການແລກປ່ຽນຖືກເທົ່ານັ້ນພີ່ນ້ອງເອີຍ. ແລະເບິ່ງເຮົາຊິໄປຊື້ວ່າຊິໄດ້ເທົ່າໃດພີ່ນ້ອງເອີຍ. ກັບບ້ານເພິ່ນອາກາດຍາມນີ້ລະດູຮ້ອນພີ່ນ້ອງເອີຍ. ລອງເບິ່ງເນາະ ຊື້ສິນຄ້າຢູ່ຣັດເຊຍຊິເປັນຈັ່ງໃດພີ່ນ້ອງເອີຍ. ກະຊິເປັນແບບຄລິບນ້ອຍໆທຳມະດາເດີພີ່ນ້ອງເດີ ເພາະວ່າເຮົາຊິໄປຊື້ອັນແມ່ນເຄື່ອງໃຊ້ສ່ວນໂຕຂອງເຮົານີ້ແຫຼະ ເປັນໂຟມ ເປັນຢາສະຜົມສະຫົວ ຫຼືວ່ານ້ຳມັນທາຜິວພີ່ນ້ອງເອີຍ. ເອົາ ແລ້ວກະແປງສີຟອກສີຟັນນີ້ແຫຼະ ເບິ່ງເຮົາຊິໄດ້ຄົບບໍ່ ລອງເບິ່ງພີ່ນ້ອງ. ເຮົາກໍບໍ່ເຄີຍໄປເຮັດຄລິບແບບນີ້ ເຮົາຊິລອງເຮັດເບິ່ງພີ່ນ້ອງເອີຍ. ທີ່ຕອນນີ້ກໍມີພີ່ນ້ອງຄົນໄທທີ່ເພິ່ນເຂົ້າມາຮັບຊົມວ່າຢາກເຫັນສິນຄ້າໃນຣັດເຊຍຫຼາຍໆອັນເນາະ ການຊື້ຂາຍ. ແລ້ວມື້ນີ້ເຮົາຊິໄປຖ່າຍເບິ່ງ ກໍເປັນຮ້ານທີ່ເຮົາເຄີຍໄປຊື້ຫັ້ນແຫຼະພີ່ນ້ອງ ແຕ່ເຮົາບໍ່ໄດ້ຖ່າຍ ແຕ່ເພາະວ່າເຮົາໄປແຕ່ເຮືອເຮົາບໍ່ໄດ້ຖ່າຍ. ແລ້ວມື້ນີ້ເຮົາຊິຖ່າຍໃຫ້ເບິ່ງ ເຮັດຄລິບໃຫ້ເບິ່ງພີ່ນ້ອງເອີຍ ວ່າຢູ່ຣັດເຊຍຊິເປັນຈັ່ງໃດ. ອາກາດກໍມື້ນີ້ກໍເປັນເດືອນທີ່ອາກາດເລີ່ມຮ້ອນແຮງແລ້ວພີ່ນ້ອງ ຣັດເຊຍນະເດ. ອັນນີ້ກໍຖືວ່າຢູ່ເຂດໜ້າບ້ານຂອງເຮົາພີ່ນ້ອງເອີຍ ກໍທີ່ເຮົາມາອາໄສຢູ່ນີ້ພີ່ນ້ອງ. ນີ້ກໍເປັນຈັ່ງຊີ້ແຫຼະ ຢູ່ແຖວແບບເຂດຊານເມືອງເຮົາຢູ່ພີ່ນ້ອງເອີຍ ກໍບໍ່ໄດ້ຢູ່ໃນເມືອງໃນຫຍັງ. ອັນນີ້ກໍຖືວ່າເປັນຊີວິດຂອງຄົນລາວທີ່ມາຢູ່ພີ້ພີ່ນ້ອງເອີຍ. ເຮົາກໍເຮັດຄລິບແບບນ້ອຍໆໃນການໃຊ້ຊີວິດຢູ່ຣັດເຊຍໃຫ້ເບິ່ງ ຖ້າເຮົາມາຢູ່ເຮົາຊິເປັນຈັ່ງໃດພີ່ນ້ອງເອີຍ ເຮົາຊິຢູ່ໄດ້ບໍ່ ເປັນຈັ່ງໃດຫັ້ນນະພີ່ນ້ອງ. ອັນນີ້ກໍຖືວ່າເປັນຟ້າອາກາດບ້ານເພິ່ນ ເຮົາຊິຖ່າຍໃຫ້ເບິ່ງ. ຫຼັງຈາກເຮົາລົງເຮືອນມາພີ່ນ້ອງ ອັນນີ້ກໍເປັນໜ້າບ້ານຂອງເຮົາ. ໃນຊ່ວງນີ້ກໍຊິໃບໄມ້ຂຽວງາມແລ້ວເດ້ພີ່ນ້ອງເອີຍ. ຣັດເຊຍນະ ຈັກໜ້ອຍກໍຊິມີຜັກມີຫຍັງຂຽວອ່ອນຊອນລະ. ອັນນີ້ກໍທີ່ໜ້າບ້ານຂອງເຮົາ ມັນກໍຊິເປັນຕົ້ນໝາກແອບເປິ້ນນ້ອຍ ແລ້ວກໍມີສວນຍ່າງຫຼິ້ນຍ່າງທ່ຽວໃຫ້ເດັກນ້ອຍຫຼິ້ນ ເປັນລູກເປັນຫຼານຂອງເພິ່ນທີ່ເປັນຕຶກນີ້ລະ. ອັນນີ້ເພິ່ນກໍເອີ້ນເປັນບ້ານໜຶ່ງໃດ໋ພີ່ນ້ອງ ເປັນຕຶກແນວນີ້ນະ. ອັນນີ້ກໍເປັນບ້ານໜຶ່ງທີ່ຖ້າເຮົາຈະສັ່ງແທັກຊີ ຫຼືວ່າມາຢູ່ມາລົງມາຈອດຫັ້ນນະພີ່ນ້ອງ ເຮົາກໍຕ້ອງຂຽນຊື່ບ້ານຊື່ເຮືອນເຮົາ ແລ້ວເພິ່ນກໍຈະມາສົ່ງຕາມນີ້ພີ່ນ້ອງ. ອັນນີ້ກໍເປັນອີກຂອບເຂດໜຶ່ງທີ່ໜ້າບ້ານຂອງເຮົາ. ກໍໃນຊ່ວງນີ້ກໍຕົ້ນແອບເປິ້ນນ້ອຍກຳລັງຂຽວງາມນອນ ບັນຍາກາດຈະມີລົມພັດຊ່ວຍໆ ພີ່ນ້ອງເອີຍ. ຄັນແມ່ນບ້ານເຮົານີ້ອົດບໍ່ໄດ້ລະ ຖ້າຈະຕ້ອງເອົາສາດມາປູ ຫຼືວ່ານັ່ງຫຼິ້ນ ກິນຕຳສົ້ມຕຳສອຍຊະລະພີ່ນ້ອງເອີຍ ຕາມພາສາບ້ານເຮົາ. ອັນນີ້ກໍຖືວ່າເປັນບ້ານຂອງເພິ່ນເດີ. ໃນຊ່ວງນີ້ອາກາດດີແຮງພີ່ນ້ອງເອີຍ ໃນຣັດເຊຍນະດີອີ່ຫຼີ ເດືອນ 5 ແລ້ວເດີພີ່ນ້ອງເອີຍ. ທີ່ວ່າເລີ່ມໝົດແທ້ໆລະ ລະດູໜາວນີ້ໝົດຄັກລະ. ສຳລັບບ້ານເພິ່ນຈະມີຊີວິດແບບວ່ານ້ອຍພີ່ນ້ອງ ໃນລະດູຮ້ອນຫັ້ນນະ. ສ່ວນຫຼາຍກໍຊິເປັນລະດູໜາວບ້ານເພິ່ນນະ ຜູ້ຄົນກໍຊິຢູ່ກັນແບບນີ້ແຫຼະ. ຈະງຽບພີ່ນ້ອງເອີຍ ບ້ານເມືອງຣັດເຊຍຈະງຽບເຫງົາ ແບບເພິ່ນຈະຢູ່ໃຜຢູ່ມັນຫັ້ນນະພີ່ນ້ອງ. ເຂົາເຈົ້າຈະມັກສະຫງົບຫັ້ນແຫຼະພີ່ນ້ອງເອີຍ ບໍ່ຄ່ອຍຈະຟົດຈະນັນຫຍັງ ກະແບບເປັນຄລິບແບບທຳມະດາ. ນີ້ກະເປັນຊີວິດຂອງບ້ານເພິ່ນພີ່ນ້ອງເອີຍ. ຕອນສວຍໆ ເຮົາຍ່າງໄປຮ້ານ ໄປຊື້ເອົາເຄື່ອງນີ້ ເພິ່ນກະຊິມີການແບບຊ່ວງນີ້ກະຊິປູກອັນນັ້ນອັນນີ້ໃນໜ້າບ້ານໜ້າຊ່ອງໄດ໋ພີ່ນ້ອງ. ຕົ້ນໄມ້ບ້ານເພິ່ນ ດອກໄມ້ ເຮືອນຊານກະຊິເປັນແບບນີ້ແຫຼະພີ່ນ້ອງ. ລັກສະນະຂອງເຮືອນກະຊິ ເພິ່ນຈະບໍ່ຄ່ອຍຕົບແຕ່ງພາຍນອກພີ່ນ້ອງເອີຍ ສ່ວນຫຼາຍເພິ່ນຈະເນັ້ນພາຍໃນ. ນີ້ກໍເປັນຜູ້ເຖົ້າທີ່ເພິ່ນມາປູກດອກໄມ້ໜ້າບ້ານພີ່ນ້ອງເອີຍ. ອັນນີ້ຖືວ່າເປັນບ້ານຂອງເພິ່ນເດີ ໃນເດືອນ 2 ພີ່ນ້ອງເອີຍ. ເພາະວ່າອັນນີ້ກໍຈະເປັນຄລິບແລກຂອງເດືອນພຶດສະພາຄົມພີ່ນ້ອງເອີຍ ໃນການຈະກ້າວເຂົ້າລະດູໃໝ່ຂອງຣັດເຊຍພີ່ນ້ອງເອີຍ. ບ້ານເຮົາລະຊິເປັນລະດູຝົນລະ. ການອຶ່ງການຫຍັງນະ ຢູ່ຣັດເຊຍນີ້ເຮົາກໍເລີ່ມເປັນອາກາດທີ່ດີໆ ພີ່ນ້ອງເອີຍ ຢູ່ຣັດເຊຍນະ. ສຳລັບບ້ານເພິ່ນທີ່ຕ້ອງມາເຈີ ຖ້າເຮົາເຂົ້າມາເດີນທາງມາກໍຊິເປັນແບບນັ້ນພີ່ນ້ອງເອີຍ. ເອົາ ດຽວນີ້ເຮົາກຳລັງຍ່າງພີ່ນ້ອງເອີຍ ເພາະວ່າໄປໃສສ່ວນຫຼາຍກໍຍ່າງຢ່າງດຽວພີ່ນ້ອງເອີຍ ເພາະວ່າມາຢູ່ບ້ານເພິ່ນເນາະ. ບໍ່ມີລົດມີລາງແລ້ວພີ່ນ້ອງເອີຍ ຊິໄປເອົາເງິນເອົາຄຳໃສໄປຊື້ລົດຊື້ລາງ ແຕ່ຢູ່ບ້ານເຮົາກໍຍັງບໍ່ມີຫັ້ນນະ. ນີ້ກໍເປັນຄລິບຊີວິດຂອງຄົນລາວທີ່ມາຢູ່ພີ້ພີ່ນ້ອງເອີຍ ປະເທດຣັດເຊຍ ກັບເມືອງນີ້ທີ່ພວກເຮົາອາໄສຢູ່ພີ່ນ້ອງເອີຍ. ເຮົາກໍຊິເຮັດຄລິບສົດໆເລີຍ ເພາະວ່າຮ້ານກໍບໍ່ໄດ້ຢູ່ໄກພີ່ນ້ອງເອີຍ ຢູ່ແປະເຮືອນເຮົານີ້ເລີຍ ເອງເລີຍ. ອັນນີ້ກໍເປັນເສັ້ນທາງຫຼວງ ເສັ້ນທາງເຂົ້າໃນເມືອງອອກເມືອງພີ່ນ້ອງເອີຍ. ນີ້ ຜູ້ຄົນບ້ານເຮືອນຕອນສວຍໆນີ້ນະພີ່ນ້ອງເອີຍ. 11 ໂມງພີ່ນ້ອງ 11 ໂມງຕອນສວຍ ວ່າອາກາດຟ້າກໍຊິເປັນຢ່າງນີ້ແຫຼະ. ເຮົາກໍຊິເຫັນຄົນຣັດເຊຍໃນຊ່ວງນີ້ພີ່ນ້ອງເອີຍ ເພາະວ່າເພິ່ນຈະມາຍ່າງຫຼິ້ນ ຫຼືວ່າໄປວຽກໄປງານ ສ່ວນຫຼາຍເພິ່ນກໍຊິຂີ່ລົດແລ້ວກໍຍ່າງພີ່ນ້ອງເອີຍ ເພາະວ່າມັນເປັນອາກາດທີ່ດີໆນະ. ອັນນີ້ກໍເປັນອີກຮ້ານໜຶ່ງທີ່ໃຫຍ່ໃນຂອບເຂດນີ້ໄດ໋ພີ່ນ້ອງ ແລ້ວກໍສິນຄ້າກໍບໍ່ແພງແຫຼະ. ເຮົາຊິເຂົ້າໄປເບິ່ງ ຖືວ່າຖືກສຸດແຫຼະຮ້ານແຖວນີ້ພີ່ນ້ອງເອີຍ. ນີ້ຮ້ານກໍຈະບອກເບິດ ປິດຈັກໂມງ ເຂົ້າຈັກໂມງພີ່ນ້ອງເອີຍ. ເຮົາເຂົ້າມາກໍຊິເປັນແບບນີ້ພີ່ນ້ອງ ຮ້ານບ້ານເພິ່ນ. ແຕ່ເຮົາຊິໄປຮ້ານຊັ້ນລຸ່ມ ເພາະວ່າຮ້ານຊັ້ນລຸ່ມຫັ້ນເພິ່ນເປີດໃໝ່ ສິນຄ້າມີສ່ວນຫຼຸດພີ່ນ້ອງເອີຍ. ແລ້ວເຮົາຊິໄປຊື້ເບິ່ງເດີ ເງິນ 1,500 ພີ່ນ້ອງເອີຍ ຊື້ໃຫ້ເບິ່ງວ່າຊິໄດ້ຫຍັງແດ່ຢູ່ຣັດເຊຍ. ອັນນີ້ຄືວ່າເປັນຊັ້ນໃຕ້ດິນພີ່ນ້ອງ ທີ່ເຮົາຍ່າງລົງມາແຕ່ເທິງກໍຊິເປັນແບບນີ້ມາ ແລ້ວກໍຊິເຈີປະຕູເຂົ້າ. ອັນນີ້ກໍຈະມີສ່ວນຫຼຸດມີຫຍັງພີ່ນ້ອງ ອັນນີ້ເພາະວ່າເປັນຮ້ານເປີດໃໝ່ນີ້ ລາຄາກໍຊິເປັນແບບນີ້. ເຂົ້າມາແລ້ວກໍຊິເອົາກະຕ່າ ເຮົາກໍຊິເອົາກະຕ່າ ແລ້ວກໍຊິຊື້ເອົານ້ຳເອົາໃນນີ້. ຢູ່ຣັດເຊຍຫັ້ນເດີພີ່ນ້ອງ ບໍ່ມີເປັບຊີເດີພີ່ນ້ອງ ມີແຕ່ນ້ຳໂຄກເດີນີ້. ລາຄາກໍ 89 ພີ່ນ້ອງ 89 ກໍຊິຖືກຢູ່. ຈັກບາດເນາະ ເຮົາລະບໍ່ໄດ້ໄລ່ໜ່ວຍໃຫ້ເບິ່ງເວີຍ ເພາະວ່າ 100 ໜຶ່ງ 25,000 ກໍຊິຖືກແຕ່ 40 ບາດນີ້ແຫຼະພີ່ນ້ອງ 30-40 ບາດ. ອັນນີ້ກໍຊິເປັນກາເຟ ມີຫຍັງຄົບຊຸດພີ່ນ້ອງ. ອັນນີ້ຢູ່ນີ້ ເຮົາຊິຊື້ເອົາເບິ່ງ ເຮົາໄດ້ລະອັນໜຶ່ງ. ຊື້ເອົາຫຍັງແດ່? ກໍຊິເປັນຮ້ານບ້ານເພິ່ນ ກໍຊິແບບປະຈັ່ງຊີ້ແຫຼະ ໃຫ້ເຮົາເລືອກເອົາເລີຍພີ່ນ້ອງເອີຍ. ຄືຈັ່ງຫຍັງກໍ ຄືຢູ່ເມືອງໄທ ເອັມພອຍບໍ ບ້ານເຮົາກໍເລີ່ມມີແລ້ວພີ່ນ້ອງເອີຍ. ເບິ່ງ ຊື້ເຂົ້າຈີ່ນີ້ໄປກິນເບິ່ງດູ ຊິຊື້ໃຫ້ເບິ່ງພີ່ນ້ອງ ມັນມີຫຍັງແດ່ສິນຄ້າຣັດເຊຍນີ້ເດ້. ອັນນີ້ຖືວ່າເປັນເຂົ້າຈີ່ທີ່ບ້ານເພິ່ນກິນເດີພີ່ນ້ອງເອີຍ. ນີ້ ເອົາ 40 ປາຍລຸບພີ່ນ້ອງ 44 ຣູເບິນ. ມັນເປັນເງິນໄທກະຊິ ເງິນກີບກະຊິປະມານ 10 ພັນ ຫຼື 9,000 ພີ່ນ້ອງ. ຄັນເປັນເງິນບາດກະຊິເທົ່າໃດວະ 7-8 ບາດນີ້ບໍ ແມ່ນບໍ່? ເຮົາກະຊິໄລ່ບໍ່ເປະເດີ ເພາະວ່າອັນໄລ່ເປະກະຊິແມ່ນອັນເງິນ 1,500 ຫັ້ນພີ່ນ້ອງ. ອັນນີ້ກະຊິເປັນໂຊນນົມສົ້ມ. ຊື້ເອົາໄກ່ໄດ້ບໍ່? ຊື້ເອົາໄກ່ໄປເດ້. ໝາກແຕງບ້ານເພິ່ນພີ່ນ້ອງເອີຍ ແພງໄດ໋ໝາກແຕງ. ອັນຖືກລະແມ່ນກະຫຼ່ຳນີ້ພີ່ນ້ອງນີ້ 34 ຣູເບິນ. ແຕ່ເຮົາບໍ່ເອົາດອກພີ່ນ້ອງ ຖ່າຍໃຫ້ເບິ່ງຊື່ໆເດີ. ນີ້ໝາກເຜັດໃຫຍ່ ອັນນີ້ແຮງແພງ ໝາກເຜັດອັນນີ້. ອັນນີ້ກໍຊິເປັນໝີ່ເປັນຫຍັງພີ່ນ້ອງ. ຊື້ເອົາໄກ່ໂຕໜຶ່ງບໍ? ໄກ່ນີ້ຈັກໂລເທົ່າໃດ ບໍ່ໄດ້ບອກລາຄາເລີຍເວີຍ. ບໍ່ໄດ້ບອກລາຄາເລີຍພີ່ນ້ອງ ເພາະວ່າບໍ່ມີລາຄາຕິດຢູ່ນີ້. ກະຊິປະມານອັນ 50 ພັນ ຫຼືວ່າ 80-90 ບາດນີ້ລະພີ່ນ້ອງ ປະມານນີ້ເດີ. ອັນເຮົາຊິລອງຊື້ໃຫ້ເບິ່ງພີ່ນ້ອງວ່າມັນຊິໄດ້ຫຍັງແດ່ຫັ້ນນະ. ອັນນີ້ກໍຖືວ່າໄດ້ເປັບຊີ ວ່າຊັ້ນ ຫຼົງແຕ່ເປັບຊີ ເປັນນ້ຳໂຄກພີ່ນ້ອງ ນ້ຳໂຄກອັນໜຶ່ງ ແລ້ວກະເຂົ້າຈີ່ໄກ່ຕອນນີ້ນະ. ດຽວເບິ່ງແລ້ວເຮົາຊິໄປຕີລາຄາເປັນເງິນລະຊິຖືກເທົ່າໃດພີ່ນ້ອງ ລະຊິໄລ່ໃຫ້ເບິ່ງເດີ ເພາະວ່າເຮົາກະບໍ່ສາມາດຊິໄລ່ແບບວ່າເປະໆໄດ້ເປັນເງິນຫັ້ນນະ ເພາະວ່າມີແຕ່ເລດຕົວທຳອິດຫັ້ນເຮົາໄລ່ເນາະ. ອັນນີ້ຊິເປັນເຄື່ອງໃຊ້ພີ່ນ້ອງ ອັນນີ້ເຄື່ອງໃຊ້ ດຽວເຮົາຊິຊື້ເອົາເຄື່ອງໃຊ້ວ່າຊິຖືກເທົ່າໃດພີ່ນ້ອງ. ອັນນີ້ກໍຊິເປັນເຄື່ອງໃຊ້ບ້ານເພິ່ນພີ່ນ້ອງເອີຍ ເປັນສະບູ ຢາສະພອກສະຜົມຫັ້ນແຫຼະ ແຕ່ກໍບໍ່ຮູ້ດອກວ່າລຸ້ນໃດເປັນລຸ້ນໃດພີ່ນ້ອງເອີຍ. ເຮົາກໍຊິເລືອກເອົາໂຕບໍ່ແພງຫັ້ນແຫຼະພີ່ນ້ອງ ໃຊ້ຫຍັງກໍໃຊ້ໄປເນາະ ດົມເບິ່ງມັນຫອມກໍເອົາເລີຍ. ນີ້ກໍ 100 ປາຍ ເອົາໂຕນີ້ບໍເນາະ ຄືຊົງຊິຫອມເວີຍ. ໝາກອີ່ຫຍັງນີ້ ໝາກຄາຍ ເອົາໂຕນີ້ລະພີ່ນ້ອງ ຖືກບໍ່ແພງກໍບໍ່ເອົາໂຕຖືກກໍຢູ່ລຸ່ມພີ່ນ້ອງເອີຍ. ນີ້ ເອົາໂຕເຄິ່ງໆກາງໆ ນີ້ ເຮົາເຄີຍໃຊ້ມັນກໍພໍອາບໄດ້ໄປໄດ້. ຢາສີຟັນບາດນີ້ ອັນນີ້ກໍເປັນຢາສີຟັນບ້ານເພິ່ນໄດ໋ພີ່ນ້ອງ ບໍ່ຄືບ້ານເຮົາໄດ໋ ບໍ່ແມ່ນຄໍເກດ ບໍ່ແມ່ນຫຍັງແຫຼະ ບໍ່ຮູ້ເລີຍພີ່ນ້ອງເອີຍ ຈັກລຸ້ນໃດ ນີ້ ບໍ່ມີຄໍເກດ ບໍ່ມີແບບອີ່ຫຍັງເກາະ ຄືຂອງໄທເພິ່ນໂຄສະນາ ເຮົາກໍບໍ່ຈັກ. ອັນນີ້ກໍເປັນຢາສີຟັນບ້ານເພິ່ນເດີພີ່ນ້ອງ ຖືກຢູ່ 169 ຮູເບິນພີ່ນ້ອງເອີຍ ກໍຊິປະມານຮ້ອຍໜຶ່ງ 25,000 ບໍ່ຮອດ 50,000 ສະແດງວ່າບໍ່ຮອດ 70 ບາດພີ່ນ້ອງ ກໍຊິບໍ່ຮອດ 70 ບາດດອກ ຖືວ່າເອົາລະ ຊື້ເອົາພີ່ນ້ອງ. ອັນນີ້ກໍຖືວ່າເຮົາຊື້ພີ່ນ້ອງເອີຍ ໄດ້ຫ້າຢ່າງລະ ດຽວຊິເອົານ້ຳມັນທາຜິວພີ່ນ້ອງເອີຍ ເພາະວ່າຊິເຮັດຢູ່ໃສລະ ນ້ຳມັນທາຜິວ. ນີ້ເອີ້ນວ່ານ້ຳມັນທາຜິວ ດຽວເຮົາຊິຊອກເບິ່ງກ່ອນ ນ້ຳມັນທາພອກທາຜິວ. ອັນນີ້ກໍຊິເປັນນ້ຳໝາກໄມ້ພີ່ນ້ອງເອີຍ ນ້ຳໝາກໄມ້ ສຳລັບບ້ານເພິ່ນພີ່ນ້ອງ ນ້ຳໝາກໄມ້. ຊັ້ນລຸ່ມນີ້ບໍ່ມີພີ່ນ້ອງ ເປັນນ້ຳມັນທາຜິວ ຫຼືເປັນໂຟມ ໂຟມລ້າງໜ້າ. ອັນນີ້ມີຂອງຫຍັງເກາະ ຂອງຍີ່ປຸ່ນບໍ່ພີ່ນ້ອງ ແມ່ນນ້ຳຈິ້ມ ຂອງຍີ່ປຸ່ນບໍ່ ຂອງຍີ່ປຸ່ນ. ເອົາ ຖືວ່າທີ່ອັນເຮົາໄດ້ເດີພີ່ນ້ອງ ຮ້ານນີ້ ຖືວ່າຍັງໂຟມນີ້ນະ ຍັງໂຟມລ້າງໜ້າ ຍັງໂຟມລ້າງໜ້າກັບນ້ຳມັນທາຜິວ. ດຽວຊິຂຶ້ນໄປຊອກອີກກ່ອນພີ່ນ້ອງ ຊິໄປຊັ້ນເທິງບາດນີ້. ຕອນນີ້ເຮົາຊິເຊັກບິນພີ່ນ້ອງ ເຊັກບິນເບິ່ງເດີ ຊິຖືກເທົ່າໃດ ດຽວເຮົາຊິເຊັກໃຫ້ເບິ່ງເດີ. ແລະນີ້ກໍເປັນແມ່ຄ້າທີ່ບ້ານເພິ່ນເຊັກບິນພີ່ນ້ອງ. Да, нужен. Да. ນີ້ເຮົາກໍຊິເຊັກໄດ້ແລ້ວ ທຸງຢາງ ທຸງຢາງເລີຍ. Наличка. ເພິ່ນຖາມເອົາເງິນ 720 рублей. 700. 700 ນະ ໃຫ້ 700 ໝົດນີ້ 700 ເດ້. Six нужен. Спасибо. ນີ້ຖືວ່າເຄື່ອງເຮົາໄດ້ພີ່ນ້ອງ ແຕ່ເພິ່ນກໍຈະມີບອກເບິດໄດ້ວ່າອັນນັ້ນອັນນີ້ລາຄາເທົ່ານັ້ນເທົ່ານີ້ພີ່ນ້ອງ. ນີ້ ແຕ່ລະອັນລາຄາເທົ່ານັ້ນເທົ່ານີ້ ໜ້າຈະເປັນໄກ່ເນາະ 250 ນີ້ 250 ປະມານໂຕໜຶ່ງ 50,000 ຫາ 60,000 ພີ່ນ້ອງ. ໄກ່ພັນ ອັນນີ້ໄກ່ແບບໄກ່ພັນຊີ້ນຫັ້ນນະພີ່ນ້ອງ. ຖ້າລວມທັງໝົດແລ້ວແມ່ນຖືກຢູ່ 700 ພີ່ນ້ອງ 720 ຮູເບິນພີ່ນ້ອງ. ນີ້ ຖືວ່າລວມສິນຄ້າເຮົາຊື້ແລ້ວມີຢູ່ຈັກຢ່າງ ໜຶ່ງ ສອງ ສາມ ສີ່ ຫ້າ ຫົກຢ່າງພີ່ນ້ອງເອີຍ ຫົກຢ່າງ ຖືວ່າເຮົາຊື້ນີ້ຖືກຢູ່ 700 ປາຍພີ່ນ້ອງ. ເອົາ ດຽວເຮົາຊິຂຶ້ນໄປຊື້ເອົານັ້ນ ໂຟມລ້າງໜ້າ ວ່າໂຟມລ້າງໜ້າຢູ່ຣັດເຊຍຊິເປັນແນວໃດພີ່ນ້ອງ ຊິເປັນໂອເລ ຫຼືວ່າເປັນນິເວຍ ຖ້າເບິ່ງເດີ ມັນຊິເປັນແນວໃດເນາະ ໂຟມລ້າງໜ້າບ້ານເພິ່ນ. ບໍ່ ຫາກສິນຄ້າຂອງໄທໂຕແບບເປັນນິເວຍບໍ່ ມີຫຍັງຫັ້ນ ບໍ່ຄ່ອຍຈະເຫັນເລີຍພີ່ນ້ອງ ເຫັນກໍແບບແພງຂະໜາດ. ອັນນີ້ກໍຖືວ່າເປັນອີກຮ້ານໜຶ່ງພີ່ນ້ອງ ອັນນີ້ກໍຮ້ານຄືກັນ ເຄື່ອງຂາດໃຊ້ຄືກັນ ແຕ່ທີ່ຮ້ານເຮົາຊື້ນີ້ຖືວ່າຖືກແລ້ວເດີພີ່ນ້ອງເອີຍ ຖືວ່າມີສ່ວນຫຼຸດ. ເອົາ ຖືວ່າຕອນນີ້ເຮົາຍ່າງຂຶ້ນມາເທິງ ເຮົາຊິໄປຊື້ເອົາອີກເຄື່ອງ ເພາະວ່າເຮົາຢາກໄດ້ໂຟມລ້າງໜ້າພີ່ນ້ອງ ເພາະວ່າມັນຮ້ອນແລ້ວມັນຕ້ອງໄດ້ໃຊ້ໂຟມພີ່ນ້ອງ ເພາະວ່າມັນມີຂີ້ຝຸ່ນຂີ້ຫຍັງຫັ້ນນະ. ເຮົາຍັງເປັນຜູ້ບ່າວວ່າຊັ້ນຊະ ຕ້ອງເຮັດງາມໜ້ອຍໜຶ່ງ. ອັນນີ້ກໍຖືວ່າເປັນຮ້ານໂຕເທິງພີ່ນ້ອງ ຮ້ານໂຕເທິງທີ່ເຮົາເຄີຍມາຊື້ແຫຼະພີ່ນ້ອງ. ອັນນີ້ຖືວ່າເຮົາຊິເຂົ້າຮ້ານໃໝ່ ເຮົາຕ້ອງໄດ້ເອົາເຄື່ອງເກົ່າທີ່ເຮົາຊື້ຄົນລະຮ້ານຫັ້ນມາໄວ້ນີ້ກ່ອນພີ່ນ້ອງ. ຈະມີຕູ້ໃຫ້ໄວ້ ແລ້ວກໍມີກະແຈໃຫ້ ນີ້ ແລ້ວເຮົາຈັ່ງໄປຮ້ານໃໝ່ບາດນີ້. ເອົາ ເຮົາເອົາເຄື່ອງໄວ້ແລ້ວ ບັດນີ້ເຮົາຊິໄປຮ້ານໃໝ່ພີ່ນ້ອງເອີຍ. ແຕ່ວ່າຄລິບນີ້ຂອບໃຈເດີພີ່ນ້ອງເອີຍ ລອງເຮັດເນາະ ລອງເຮັດຣີວິວຊື້ເຄື່ອງວ່າຊັ້ນຊະພີ່ນ້ອງເອີຍ ຢູ່ຣັດເຊຍ. ຖືວ່າເຮົາເອົາເຄື່ອງໄວ້ແລ້ວ ບັດນີ້ເຮົາຊິເລາະຮ້ານທີສອງ ຊື້ເອົາໂຟມພີ່ນ້ອງເອີຍ ໂຟມລ້າງໜ້າກັບຢາສີຟັນເຮົາກໍໄດ້ແລ້ວເນາະ. ອັນນີ້ກໍເປັນອີກຮ້ານໜຶ່ງທີ່ຢູ່ຕຶກດຽວກັນຫັ້ນນະພີ່ນ້ອງ ແຕ່ມັນຫາກຫຼາຍ ເພິ່ນຂາຍຄົນລະຢ່າງຫັ້ນນະ. ໂຕນີ້ກໍຈະມີເຫຼົ້າມີເບຍຫຼາຍແນວ. ນີ້ ອັນນີ້ບ້ານເຮົາເອີ້ນໝຽງ ເຄຍວ່າໝຽງພີ່ນ້ອງນີ້. ອັນນີ້ກໍຈະເປັນຢາສະຜົມ ຫຼືວ່ານີ້ໂຟມລ້າງໜ້າ. ໂຟມນີ້ເຮົາກໍຕ້ອງເອົາຕົວທີ່ເຮົາເຄີຍໃຊ້ຫັ້ນນະພີ່ນ້ອງ. ໂຟມນະພີ່ນ້ອງ ເກືອບ 400 ພີ່ນ້ອງ 400 ກໍເກືອບກ່ອງລະແສນ ກ່ອງລະແສນ. ຄັນແມ່ນຢູ່ໄທກໍ 100 ປາຍບາດພີ່ນ້ອງເອີຍ. ແຕ່ເຮົາບໍ່ຮູ້ວ່າຖືກວ່າແພງເດີ ສຳລັບເຮົາກໍແພງຫັ້ນແຫຼະພີ່ນ້ອງ ເພາະວ່າເຄີຍໃຊ້ກໍບໍ່ໄດ້ເຖິງຂັ້ນນັ້ນນີ້ພີ່ນ້ອງເອີຍ. ນີ້ ນິວເວຍວ່າຫັ້ນນະພີ່ນ້ອງ ຈະເປັນແນວນີ້ເດີ ນິວເວຍຢູ່ບ້ານເພິ່ນພີ່ນ້ອງເອີຍ. ເຮົາກໍຊິເອົາອັນໜຶ່ງ ຈັກຊິເອົາຕົວໃດ ເອົາຕົວໃໝ່ໆນີ້ລະ ເພາະອອກມາໃໝ່ນີ້ລະ. ເບິ່ງວັນເດືອນປີຜະລິດມັນເດີພີ່ນ້ອງ 2028 2028 ສະແດງວ່າຍັງໃຊ້ໄດ້ຢູ່ພີ່ນ້ອງເນາະ ໃໝ່ໆ. ເອົາອັນໜຶ່ງພີ່ນ້ອງນີ້ 399 ກໍຄືວ່າແສນປາຍພີ່ນ້ອງ ບ້ານເຮົາ. ຄັນແມ່ນຢູ່ໄທກໍຊິ 100 ປາຍບາດ ກໍຊິປະມານ 140 ບາດພຸ້ນແຫຼະນີ້ພີ່ນ້ອງ. ຖືວ່າເຮົາເອົາອັນໜຶ່ງ ແລ້ວເຮົາຊິເອົາຫຍັງເກາະເມື່ອກີ້ນີ້ ນ້ຳມັນທາຜິວ ຕົວໃດ ນ້ຳມັນທາຜິວບາດນີ້. ຖືວ່າຮ້ານສິນຄ້າຣັດເຊຍເດີ ອັນນີ້ນະ ຊິຊອກເອົານ້ຳມັນທາຜິວ ນີ້ ພີ່ນ້ອງເອີຍ ຮ້ານນີ້ລະບໍ່ມີຮອດອັນເຄື່ອງທາຜິວພີ່ນ້ອງນີ້. ເຮົາຊື້ແຕ່ລະເທື່ອເຮົາກໍໄດ້ຂີ່ໄປໄກໆພຸ້ນນະພີ່ນ້ອງ ເພາະວ່າອັນນີ້ມັນເປັນຮ້ານໝໍ້ເຮືອນ ນີ້ ຄືວ່າບໍ່ເຫັນເນາະ. ຕົວໃດພີ່ນ້ອງ ນ້ຳມັນທາຜິວ ຢາກໄດ້ນ້ຳມັນທາຜິວ. ໂອ້ຍ ຮ້ານນີ້ລະບໍ່ມີວ່າພີ່ນ້ອງ ຊື້ແຕ່ລະເທື່ອເຮົາກໍຈະໄປ ອັນນີ້ບໍ ແມ່ນຫວາ ຂອງຜູ້ຍິງນີ້ໂລດເດ້ ແມ່ນຕິນີ້ນະ. ດົມເບິ່ງກ່ອນເດີ ກິນໄດ້ບໍ່ລະ? ກິ່ນຄືບໍ່ຫອມ ແມ່ນຫຍັງວະ? ບໍ່ແມ່ນຕິບໍ? ຊື້ແຕ່ລະເທື່ອຄືວ່າບໍ່ເຫັນອັນນ້ຳມັນທາຜິວ ອັນນິວເວຍ ໂອເລ ມີຫຍັງກໍໄດ້ພີ່ນ້ອງເອີຍ. ເຄື່ອງຮ້ານບ້ານເພິ່ນລະເປັນຈັ່ງຊີ້ເນາະ. ອັນນີ້ແມ່ນຫຍັງສາຍນີ້? Здравствуйте. Это для какая? А? Это Бальзам после волос. Шампунь. А, шампунь? Шампунь. Нет. Для тела. Это бальзам. Шампунь другой. Так, гель для тела. Подождите. Гель для тела. Такой вот. Вам надо? Такие? Ну, можете такой взять маленький. Если это большой. Уже купаться, это тело, это сухое. Нате. Да? Ну. Это хорошо. ແບບນີ້ ເອົາ ພີ່ນ້ອງ ເພິ່ນເອົາໃຫ້ ໃຫ້ເພິ່ນຊື້ໃຫ້ເລືອກ ຮອດບໍ່ຮູ້ ພີ່ນ້ອງ ບໍ່ຮູ້ຮອດວ່າອັນແມ່ນອັນໃດ. ນີ້ເພິ່ນເອົາຕົວນີ້ວ່າຊັ້ນ. ເອົາ ພີ່ນ້ອງ ໄປ. ງົງພີ່ນ້ອງ ມັນບໍ່ເປັນໂອເລ ບໍ່ເປັນນິວເວຍຫຍັງ ເຮົາກໍບໍ່ຈັກເດ້ພີ່ນ້ອງເອີຍ. ໄປ ໄດ້ໄປຫາເພິ່ນມາຊື້ໃຫ້ພີ່ນ້ອງເອີຍ ບອກໃຫ້ເພິ່ນຖາມເພິ່ນ ບໍ່ຮູ້ວ່າໂຕໃດເປັນໂຕໃດພີ່ນ້ອງເອີຍ ໂຕທາຜິວຫຼືເປັນໂຕສະພີ່ນ້ອງເອີຍ. ວ່າຮຽບຮ້ອຍ ເຮົາຊື້ແລ້ວພີ່ນ້ອງເອີຍ. ເອົາຫຍັງອີກວະ? ກ້ຽງເປັນຕາແຊບພີ່ນ້ອງເອີຍ ກ້ຽງຄືເປັນຕາແຊບເວີຍ. ພຸ້ນລະ ມາໃໝ່ໆເດ້ນີ້ ຊື້ເອົາມາກ້ຽງກ່ອນພີ່ນ້ອງ ຈັກໂລເດີ. ກັນແກງສົ້ມ. ໄມ້ເລີຍ ເອົາຈັກໂລໜຶ່ງ. ຊື້ເອົາມາກ້ຽງເລີຍເນາະ ເພື່ອເປັນແຊບໆເລີຍ. ໝາກໄມ້ພີ່ນ້ອງ ເພິ່ນເອົາມາໃໝ່ໆເລີຍ ກຳລັງເອົາເລ່ລົງຮ້ານ. ຈັກຊິມາແຕ່ໃສ ຈີນບໍ ໄທບໍ ຍີ່ປຸ່ນ ບໍ່ຮູ້ເລີຍພີ່ນ້ອງ. ໝາກກ້ວຍ ເອົາ ໂຕນີ້ຍັງຢູ່ໃນແກັດກໍມີ. ສິນຄ້າລະດູແລ້ງພີ່ນ້ອງ ອັນນີ້ນະ ໝາກໄມ້ ແອບເປິ້ນ. ເອົາ ຖືວ່າເຮົາຊິເອົາເຄື່ອງພີ່ນ້ອງ ຖືວ່າມື້ນີ້ເດີ ຊື້ເຄື່ອງພໍແລ້ວເດ້ນີ້ພີ່ນ້ອງເອີຍ. ເບິ່ງເພິ່ນກຳລັງເອົາມາ ຂົນມາ. ເອົາ ພີ່ນ້ອງ ຖືວ່າລຽບຮ້ອຍລະ ເຮົາໄດ້ເຄື່ອງຄົບລະ ດຽວຊິເມືອແລ້ວກໍເຊັກບິນໃຫ້ເບິ່ງເດີ ເງິນ 1,500 ເຮົາ. Нет, на здесь. Нет, нет. ຊິພໍບໍ່? ບໍ່ພໍໄດ້ໃສ່ບັດເດ້. ຍັງເທົ່າໃດເງິນເຮົາ? ຍັງ 700 ຊື້ 700. 682. 600? 82. Так, раз, два, три, 700. ຈ້າ. ໂອ້ ນີ້ກໍ 700 ພໍດີເດ້ ຄົບເງິນເລີຍເດ້ນີ້. ໂອ້ ໂອ້ ໂຕນີ້ສາມຢ່າງຖືວ່າແພງເລີຍພີ່ນ້ອງ 680 ຖືວ່າສາມອັນນີ້ພີ່ນ້ອງ. ເມື່ອກີ້ໄດ້ບັກຫຼາຍໆ ອັນນີ້ຖືວ່າແພງກ່ອນ. ອັນນີ້ເປັນເຄື່ອງສຳອາງລະແພງພີ່ນ້ອງເອີຍ. ໂຟມນີ້ 400 ພຸ້ນ ໂຟມ ນ້ຳຢາສະບໍ ຫຼືວ່າອັນນ້ຳມັນທາຜິວນີ້ກໍຊິປະມານ 200 ພີ່ນ້ອງ. ຖືວ່າອັນນີ້ 400 ເດີພີ່ນ້ອງ ອັນນີ້ 400 ອັນນີ້ໜ້າຈະ 200 ອັນນີ້ໜ້າຈະ 100 ພໍດີຖືກ 700 ພີ່ນ້ອງ. ເອົາພີ່ນ້ອງ ຖືວ່າມື້ນີ້ເຮົາເຮັດຄລິບໃຫ້ເບິ່ງຊື້ເຄື່ອງ ໂຕນີ້ກໍເບິດຢູ່ 720 ໂຕນີ້ກໍເບິດຢູ່ 600 ເທົ່າໃດກໍ 682 ພີ່ນ້ອງ. ນີ້ຖືວ່າສາມຢ່າງ ໂຕນີ້ຖືວ່າແພງພີ່ນ້ອງ. ອັນນີ້ມັນແພງນຳ ອັນນີ້ ຖືວ່າເປັນເປັດ ເປັນໄກ່ ເປັນເຂົ້າຈີ່ ເປັນອັນນັ້ນນະ ບໍ່ແພງປານໃດພີ່ນ້ອງ. ເອົາ ເອົາ ພີ່ນ້ອງ ຖືວ່າເງິນ 1,500 ຖືວ່າຊື້ຍັງບໍ່ເບິດ ຍັງ 50 ປາຍຣູເບິນພີ່ນ້ອງເອີຍ. ຖືວ່າຖືກແຕ່ອັນ 1,400 ປາຍພີ່ນ້ອງເອີຍ. ຖືກ 1,400 ປາຍຣູເບິນ ເຮົາໄດ້ເຄື່ອງສ່ຳນີ້ພີ່ນ້ອງ ຢູ່ຣັດເຊຍ. ເອົາ ຖືວ່າຕອນນີ້ເຮົາກໍກັບພີ່ນ້ອງເອີຍ. ຖືວ່າເຄື່ອງທີ່ເຮົາຊື້ກໍ ໂອ້ ໄດ້ຫຼາຍຢ່າງຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງ ຖືວ່າມື້ນີ້ຖືວ່າ ຢາກວ່າຈ່າຍເງິນຫຼາຍເດີພີ່ນ້ອງເອີຍ. ບໍ່ຄືໄປຊື້ເຄື່ອງ ອັນ ຊື້ເປັດ ຊື້ໄກ່ ຊື້ຊີ້ນໝູ ຊີ້ນງົວຫັ້ນນະພີ່ນ້ອງ. ແຕ່ວ່າຄັນຊື້ຊີ້ນງົວນີ້ເອົາເມືອບໍ່ໄດ້ພີ່ນ້ອງເອີຍ ຄັນໝົດພັນປາຍປານນີ້ນະ. ຊື້ຊີ້ນໝູ ຊີ້ນງົວ ຊື້ໄກ່ຫາ. ອັນນີ້ຖືວ່າເຮົາມາຊື້ເຄື່ອງສຳອາງ ຖືວ່າໝົດແຕ່ 1,400 ພີ່ນ້ອງ 400 ປາຍ. ຖືວ່າເງິນ 1,500 ເຮົາຍັງຢູ່ 50 ປາຍຣູເບິນພີ່ນ້ອງເອີຍ. ຖືວ່າອັນນີ້ທີ່ເຮົາຖ່າຍໃຫ້ເບິ່ງ ສຳລັບການຊື້ເຄື່ອງຢູ່ຣັດເຊຍ ຖືວ່າເປັນຄລິບນ້ອຍໆ ພີ່ນ້ອງເອີຍ ໃຊ້ຊີວິດຢູ່ຣັດເຊຍ ຖືວ່າໄດ້ສ່ຳນີ້ພີ່ນ້ອງເອີຍ. ສຳລັບເຮົາກໍຖືວ່າແພງໄດ໋ ເພາະວ່າມັນຖືກຢູ່ເງິນໄທຢູ່ປະມານເທົ່າໃດກໍ ເທົ່າໃດເມື່ອກີ້ນີ້ 658 ບາດພີ່ນ້ອງເອີຍ. ຖືວ່າເຮົາຊື້ເຄື່ອງໄດ້ສ່ຳນີ້ ຖືວ່າສຳລັບເຮົາແລ້ວ ຖືວ່າໃຊ້ຈ່າຍໄປຫຼາຍຢູ່ພີ່ນ້ອງເອີຍ. ຖືວ່າແພງ ມັນແພງນະ ເປັນນ້ຳໂຟມ ຫຼືວ່າເປັນຢາສະຫົວຊີ້ນະ ເປັນຄຣີມ ເປັນຫຍັງປະເພດເຄື່ອງໃຊ້ວ່າຊັ້ນຊະພີ່ນ້ອງ ຖືວ່າແພງ. ຖ້າເຮົາທຽບໃສ່ເປັນການຊື້ຢູ່ຊື້ກິນຫັ້ນ ຈະຖືກກວ່າພີ່ນ້ອງເອີຍ. ເປັນຊື້ເຂົ້າບໍ ຊື້ຊີ້ນໝູ ຊີ້ນປາຊີ້ ມັນກໍຈະຖືກກວ່າພີ່ນ້ອງເອີຍ. ສຳລັບເຄື່ອງໃຊ້ນະ ຈະແພງກວ່າສິນຄ້າອາຫານໃນຕະຫຼາດທີ່ເຮົາບໍລິໂພກໄດ້ຫັ້ນນະ. ອັນນີ້ຖືວ່າຊີວິດໃນຣັດເຊຍພີ່ນ້ອງເອີຍ. ຖືວ່າບ້ານເພິ່ນ ຖືວ່າເຮົາເຮັດຄລິບຊື້ເຄື່ອງໃຫ້ເບິ່ງມື້ນີ້ ຖືວ່າເຮົາກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ຂອບໃຈພີ່ນ້ອງເດີທີ່ຕິດຕາມຮັບຊົມພີ່ນ້ອງເອີຍ ວ່າຊີວິດຢູ່ຣັດເຊຍເປັນແນວໃດພີ່ນ້ອງເອີຍ. ກະຄືທີ່ເຮົາເຮັດຖ່າຍໃຫ້ເບິ່ງພີ່ນ້ອງເອີຍ. ຖືວ່າ ໄປໃສກໍສ່ວນຫຼາຍກໍໄດ້ຍ່າງເດີພີ່ນ້ອງ ຢູ່ຣັດເຊຍ ຍ່າງ. ເອົາ ຮອດເຮືອນພີ່ນ້ອງເອີຍ ຂອບໃຈຫຼາຍໆເດີທີ່ຮັບຊົມພີ່ນ້ອງເອີຍ ທີ່ເບິ່ງເຮົາຊື້ສິນຄ້າຢູ່ຣັດເຊຍພີ່ນ້ອງເອີຍ ຖືວ່າມື້ນີ້ໝົດເງິນຫຼາຍເຕີບພີ່ນ້ອງເອີຍ 600 ປາຍ ຖືວ່າສົມຄວນເດ້ ຖືວ່າຫາບໍ່ໄດ້ຫັ້ນນະພີ່ນ້ອງ. ນີ້ກໍເປັນເຮືອນເຮົາຢູ່ພີ່ນ້ອງ ຂອບໃຈເດີພີ່ນ້ອງເອີຍ ບາຍບາຍ ເຈີກັນໃໝ່ມື້ໜ້າເດີພີ່ນ້ອງ ສຳລັບມື້ນີ້.